ພີ່ນ້ອງ ເພີໃນເຄີຍເປັນຄືສາວຂັນແນ່ ສາວຂັນຮູ້ສຶກວ່າຫັນຕານະ ຢູ່ບ່ອນແຈຕານີ້ຫັນໆ ສາວຂັນກໍເລີຍຕີໄປເຊີ ມັນເປັນຫົນຕານະ ເຈົ້າ ມັນອອກຢູ່ບ່ອນນີ້ແຫຼະ ທາງໃນພຸ້ນ ເວລາມັນອອກແລ້ວມັນກະມາແທງດ້ວຍຕາຂ້ອຍນະ. ວັນນີ້ສາວຂັນກະຊິມາຫຼົກກ່ອນ ເພາະສາວຂັນຕີເຫັນແລ້ວມັນຢູ່ໃນພຸ້ນ ພີ້ ຢູ່ພີ້ ຢູ່ບ່ອນນີ້ແຫຼະ ແລ້ວມັນກະປົ່ງມາຍາວເລີຍ ແລ້ວມັນກະມາທາງດ້ວຍຕາເຂົ້າບັນແຈ ມານີ້ຂ້ອຍກະເລີຍຂັດໆ. ເພື່ອນໃດເຄີຍເປັນໃນຄອມເມັນມາບອກສາວຂັນແດ່ເດີ. ຕອນນີ້ກະຕີຕາເຊີແຫວນກ່ອນ ແຕ່ມັນໃຊ້ເວລາໜ້ອຍໜຶ່ງເຖິງຈະເຂົ້າມາຢູ່ເລິກ ເພາະຢູ່ພີ້ ມາລໍລຸ້ນນຳດຽວວ່າມັນຊິຍາວສ່ຳເລີ. ນີ້ເຫັນເຈົ້າ ນີ້ເຫັນເຈົ້າ ຂົນຕາທີ່ໄດ້ ຍາວຢູ່ບໍ່? ນີ້ເຫັນເຈົ້າ ຂົນຕາທີ່ໄດ້ ແນມເກືອບມີເຫັນ ນີ້ ຂົນຕາທີ່ໄດ້ ອອກແລ້ວວ່າຍາວໆນະເຈົ້າເອີຍ. ແທງຕາກໍຮູ້ສຶກວ່າຄັນໆ ບ່ອຍຫຼົກກໍຮູ້ສຶກວ່າດີຂັດເຖິງເຈົ້າ ຫຼືວ່າມັນເປັນຂົນຕາຫຼົ່ນແລ້ວມັນເຊັບເຂົ້າໄປໃນບໍ່ວະ? ງົງ ໄມ່ເຄີຍເຫັນນະ. ເຈົ້າລອງພິຈາລະນາເບິ່ງຂ້ອຍດູ ມັນປັກເຂົ້າບ່ອນນີ້ຫັ້ນນະ ຄັນວ່າມັນຫຼົ່ນກໍມັນປັກເຂົ້າໃນແຫຼະນະ ປະມານນີ້ແຫຼະ. ແຕ່ພໍດີປາຍອອກມາແທງແຈຕາຂ້ອຍ ຂ້ອຍສີເລີຍມັນກໍມີອອກ ແຕ່ມັນຂັດຫັ້ນນະ. ບັດນີ້ມັນອອກແລ້ວກໍຮູ້ສຶກສະບາຍ.